າຍດີພີ່ນ້ອງ ມື້ນີ້ມາພົບກັບພີ່ນ້ອງ ພໍ່ບ້ານນິດ Channel ຄືເກົ່າ. ກ້ອງບໍ່ແຈ້ງເດີພີ່ນ້ອງເດີ ຄ່ຳ ຄ່ຳແລ້ວ. ໂອ້ ໝາກໍສ່ຳຊິມາກັດກັນຢູ່ເຮືອນ. ຍຳກຸ້ງພີ່ນ້ອງ ຍຳກຸ້ງໃສ່ຫອຍແຄງແດ່ ກຸ້ງ ກຸ້ງພີ່ນ້ອງ ກຸ້ງ ກັບລວກແດ່ໜ້ອຍໜຶ່ງ ລວກພີ່ນ້ອງ ລວກກຸ້ງໃສ່ນ້ຳ ແລ້ວກໍມີຫອຍແຄງພີ່ນ້ອງ ຫອຍແຄງ. ໂອ້ ມາ ມາພີ່ນ້ອງ ແຊບນຳກັນ ກິນຍາມຄ່ຳ ກິນດ້ວຍແຈ່ວເນາະ ເຮັດແຈ່ວຫວດເລີຍພີ່ນ້ອງ ກິນງ່າຍໆ ສະບາຍ ເຮັດໄດ້ດີເລີຍພີ່ນ້ອງ. ໂອ້ ເຜັດ ເຜັດ ພີ່ນ້ອງ ເຜັດ. ນ້ອງແຈ່ວ ໂອ້ ຕົວນີ້ກຸ້ງສົດໆ ເລີຍພີ່ນ້ອງ ກຸຍກັບແຈ່ວເບິ່ງ. ແກມກັບບັກຂ່າຕໍ່ພີ່ນ້ອງ. ໂອ້ຍ ຫາແກ່ພີ່ນ້ອງເອີຍ ໂອ້ຍ. ມາພີ່ນ້ອງມາ. ມື້ນີ້ໄດ້ບັກແຕງໜ້ອຍພີ່ນ້ອງ. ເຂົ້າທ່າຢູ່ພີ່ນ້ອງ. ເຮົາອາດຊິບໍ່ໄດ້ເຮັດຄລິບຕໍ່ເນື່ອງເດີພີ່ນ້ອງເດີ 2-3 ມື້ ຫຼືວ່າ 4-5 ມື້ເຮັດເທື່ອໜຶ່ງພີ່ນ້ອງ ເພາະວ່າເຮົາກໍຕິດພາລະກິດແດ່ ວຽກງານຫຼາຍແດ່ ບໍ່ມີເວລາເຮັດພີ່ນ້ອງເອີຍ ຄລິບໂຕນີ້. ມາພີ່ນ້ອງມາ ໄປແຊບນຳກັນ ຍຳຫອຍແຄງໃສ່ປາໝຶກ ໃສ່ກຸ້ງພີ່ນ້ອງ ໃສ່ປາໝຶກ. ເທິງຈ້ຳ ເທິງຫ້ວຍເດີພີ່ນ້ອງເດີ. ໂອ້ ດີຕາຂະໜາດ. ລູກຊາຍກຳລັງອອກມາ ຈະເຂົ້າກ້ອງນຳພໍ່ເພິ່ນວ່າ ບໍ່ເຂົ້າບໍ່ກ້ອງນຳພໍ່. ລູກຊາຍຈະເຂົ້າກ້ອງນຳ ບໍ່ກ້າ. ສົດຄຳໃຫຍ່ໆ ພີ່ນ້ອງ ຢູ່ເຮືອນຢູ່ຊານຄືເກົ່າ ຄ່ຳມືດຕື່ນຕາແລ້ວ. ຕອນນີ້ບໍ່ທັນມີເງິນຊື້ກ້ອງໃໝ່ພີ່ນ້ອງ ໃຊ້ກ້ອງເກົ່າໄປກ່ອນ. ຈັກໜ້ອຍເຮົາຜ່ານເກນ ມີລາຍໄດ້ແລ້ວ ເຮົາຈັ່ງຊື້ກ້ອງງາມເນາະພີ່ນ້ອງເນາະ. ຖ່າຍເຫັນແຈ້ງໆໂລດພີ່ນ້ອງ. ມື້ນີ້ບໍ່ໄດ້ຖ່າຍໃຫ້ເຫັນເດີພີ່ນ້ອງ ຕອນເຮັດເດີ ຄືເກົ່າ. ເດີພີ່ນ້ອງເດີ ອາດຈະບໍ່ເຫັນແຈ້ງໄດ້ພີ່ນ້ອງ ຫອຍແຄງ. ເອົາ ຂອບໃຈພີ່ນ້ອງເດີ.